ສາທຸ ຈະເລີນພອນມາຍັງສັດທາຍາດໂຍມທັງຫຼາຍ. ມື້ນີ້ຍາຄູບຸນມີເອງອອກມາໃຫ້ຂໍ້ຄິດຂໍ້ທຳສາມຂໍ້ໃຫຍ່ໆ ຫຍໍ້ໆ ກໍຄື ໜຶ່ງ ເມື່ອໃດກໍຕາມ ຖ້າເຮົາອອກໄປພົບໜ້າພົບຕາໝູ່ຄູ່ຫຼາຍຄົນ ຫຼືວ່າໄປລົມກັບໝູ່ເພື່ອນ ແລ້ວໝູ່ເພື່ອນບຸກຄົນນັ້ນເວົ້າເຖິງ ເວົ້າເລື່ອງບຸກຄົນທີສາມ ໄປໃນທາງເສຍຫາຍໆ ຫຼືວ່າໄປໃນທາງທີ່ບໍ່ດີນັ້ນ ບຸກຄົນນັ້ນເປັນບຸກຄົນທີ່ອັນຕະລາຍ. ເພາະເມື່ອໃດກໍຕາມ ຖ້າເຂົາເຂົ້າຫາເຮົາຫຼາຍແລ້ວ ບຸກຄົນນັ້ນບໍ່ມື້ໃດກໍມື້ໜຶ່ງຈະເອົາເລື່ອງຂອງເຮົາໄປເວົ້າ ຫຼືວ່າໄປເວົ້າສູ່ຄົນອື່ນຟັງ. ອັນນີ້ເນາະ ກໍຄືສຳລັບຂໍ້ໜຶ່ງ. ບາດນີ້ຂໍ້ທີສອງ ເມື່ອໃດກໍຕາມ ຖ້າເຮົາອອກໄປພົບພໍ້ໝູ່ເພື່ອນຫຼາຍຄົນ ຫຼືວ່າໝູ່ເພື່ອນທີ່ສະໜິດຂອງເຮົາແລ້ວ ເຂົາຄົນນັ້ນມາທັກທາຍເຮົາດ້ວຍຄວາມທີ່ວ່າເສຍໜ້າເສຍຕາສຳລັບເຮົາ ເສຍຫາຍຈາກເຮົາ. ເຊັ່ນຕົວຢ່າງ ເປັນຈັ່ງໃດເຮີ້ຍ ສະບາຍດີ, ໂຕດຽວນີ້ໂຕຕຸ້ຍຂຶ້ນກວ່າເກົ່າເນາະ ຫຼືວ່າ ໂອ້ ໂຕກິນຫຼາຍຂຶ້ນກວ່າເກົ່າ ຫຼືວ່າເປັນຈັ່ງໃດ ເຮັດວຽກງານທຳ ເງິນເດືອນເທົ່າໃດ. ອັນນີ້ກໍເປັນບຸກຄົນທີ່ອັນຕະລາຍ ເພາະວ່າບຸກຄົນທີ່ທັກທາຍເຮົາຈັ່ງຊີ້ ມັນຈະເຮັດໃຫ້ເຮົາຮູ້ສຶກບໍ່ດີ ແລະກໍຮູ້ສຶກເສຍໜ້າເສຍຕາ ຖ້າໄປຢູ່ໃນໝູ່ຄົນຫຼາຍຄົນ. ບາດນີ້ສາມ ເມື່ອໃດກໍຕາມ ຖ້າເຮົາອອກໄປພໍ້ເພື່ອນຫຼາຍຄົນ ຫຼືວ່າໝູ່ເພື່ອນເຮົາແລ້ວ ມີການສົນທະນາກັນ, ໃນເມື່ອການມີສົນທະນາກັນ ແນ່ນອນມັນຕ້ອງມີຄວາມຄິດຄວາມເຫັນ ຫຼືວ່າສະແດງຄວາມຄິດຄວາມເຫັນອອກມາ ແລ້ວນັ້ນມັນເປັນເຫດຜົນທີ່ວ່າ ບຸກຄົນຄົນນັ້ນຈະຂັດທຸກສິ່ງທຸກຢ່າງທີ່ເຮົາສະແດງຄວາມຄິດເຫັນອອກມາ ຈະບໍ່ປະສົບຜົນສຳເລັດ ຫຼືວ່າທ່ານໃດທີ່ວ່າກຳລັງຈະເຮັດວຽກງານທຳ ເຮົາສະເໜີຄວາມຄິດເຫັນອອກໄປ ແລ້ວບຸກຄົນນັ້ນວ່າບໍ່ແມ່ນນັ້ນ ເພາະວ່າບຸກຄົນນັ້ນຈະບໍ່ເອົາຄວາມຄິດເຮົາ ຖ້າເມື່ອໃດທີ່ວ່າຄວາມຄິດຂອງເຮົາຈະບໍ່ເຂົ້າກັບຄວາມຄິດຂອງເຂົາເຈົ້າ. ຄຳຄົມໃນມື້ນີ້ກໍຄື ຄົນຄົບນັ້ນຫາໄດ້, ຄົນຈິງໃຈນັ້ນຫາຍາກ. ສາທຸ ຈະເລີນພອນ.